ທີ່ Wax Museum ເຊິ່ງຕອນນີ້ອາລີນາຈະພາທົວ museum ແຕ່ລະ museum ຢູ່ໃນຮອລລີວູດເນາະ. ມາເບິ່ງກັນເລີຍວ່າທາງໃນນີ້ຈະມ່ວນຊື່ນ ແລະ ມີສິ່ງທີ່ໜ້າຕື່ນເຕັ້ນຫຼາຍເທົ່າໃດ. ໄປເລີຍ! ແລະ ນີ້ກໍຄືສອງຕົວລະຄອນມາຈາກພາບພະຍົນ Twilight ຊື່ດັງນັ້ນເອງເນາະທ່ານຜູ້ຊົມ. ຕອນນີ້ລີນາກໍພະຍາຍາມທີ່ຈະເປັນມືທີສາມ. ເຈົ້າທ່ານຜູ້ຊົມ Elvis Presley ເນາະ ເປັນ King of Rock and Roll ນັ້ນເອງເນາະ ເຊິ່ງເພິ່ນກໍເສຍຊີວິດໃນແຕ່ອາຍຸຍັງນ້ອຍ ແລ້ວກໍບໍ່ມີໂອກາດທີ່ຈະສະແດງໜັງເລີຍ ເພາະວ່າແມເນເຈີຂອງເພິ່ນນັ້ນບໍ່ອະນຸຍາດໃຫ້ເພິ່ນສະແດງໜັງ ມີແຕ່ຮ້ອງເພງຢ່າງດຽວ. Elvis Presley ໄດ້ຮັບລາງວັນຫຼາຍກວ່າສາມລາງວັນອາວອດດ້ວຍກັນເລີຍເນາະທ່ານຜູ້ຊົມ. ເປັນກຽດຢ່າງຍິ່ງນະທ່ານຜູ້ຊົມ. ຕອນນີ້ພວກເຮົາກໍຢືນຢູ່ທີ່ໜ້າ Guinness World Record Museum ເນາະ ເຊິ່ງ Guinness World Record Museum ນີ້ຈະຖືວ່າເປັນການແຂ່ງຂັນໂຊຈາກທີວີໂຊເນາະ ຖືວ່າຜູ້ໃດທີ່ມີສະຖິຕິສູງທີ່ສຸດໃນໂລກໃນການເຮັດກິດຈະກຳ ບໍ່ວ່າຈະເປັນຄົນທີ່ຫົວທຸບເຫຼັກໄດ້ບໍ່ ຄົນທີ່ສາມາດເອົາຜົມດຶງລົດໄດ້ບໍ່ ທີ່ຢູ່ໃນສະຖິຕິຂອງ Guinness World Record ເນາະ ຈະຢູ່ໃນມິວຊຽມນີ້ທັງໝົດເລີຍ. ດຽວລີນາຈະພາໄປທົວເລີຍ. ກໍເພາະວ່າມັນເຫງົາ ມັນເຫງົາຫົວໃຈ ຢາກຈະຂໍ ຂໍພຽງຄົນເຂົ້າໃຈ ຢາກຈະມີຄົນນັ້ນຄຽງຂ້າງກາຍ ແລະ ພ້ອມຈະເດີນຈັບມືໄປດ້ວຍກັນ. ຕາມສະຖິຕິ Guinness World Record ເນາະທ່ານຜູ້ຊົມ, ນີ້ຄືຜູ້ຍິງທີ່ມີຄໍຍາວທີ່ສຸດໃນໂລກ ເຊິ່ງມີຄວາມຍາວຫຼາຍເຖິງ 15 ອິນຊເນາະ. ເພິ່ນເປັນຄົນມາຈາກປະເທດມຽນມາ ຢູ່ທີ່ Southeast Asia ຂອງພວກເຮົານັ້ນເອງ. ຜູ້ໃດທີ່ກ້າເຮັດແບບນີ້ແດ່? ຂໍຄວາມເຫັນໃຈໃຫ້ຄົນທີ່ເຫງົາໃຈ. ແລະ ນີ້ຄືພໍ່ເຖົ້າຍີ່ປຸ່ນທີ່ມີອາຍຸຍືນຍາວຫຼາຍເຖິງ 120 ປີກັບ 237 ມື້ເນາະທ່ານຜູ້ຊົມ. ເພິ່ນມາຈາກປະເທດຍີ່ປຸ່ນນັ້ນເອງ. ເຊິ່ງຜູ້ໃດທີ່ຢາກອາຍຸຍືນເນາະ ກະສັງເກດໄດ້ວ່າຄົນຍີ່ປຸ່ນມີວິທີການກິນແນວໃດ ແລະ ເພິ່ນກິນຫຍັງ ອາດຈະອາຍຸຍືນ ແລະ ກະຜິວງາມຄືຄົນຍີ່ປຸ່ນເດີ. ພ້ອມຈະເດີນຈັບມືໄປດ້ວຍກັນ ຈະມີບໍ່ພຽງຄົນດຽວ ທີ່ເຮົາຈະກາຍເປັນຄົນທີ່ຖືກຮັກ. ໜ້າເຫຼືອເຊື່ອຫຼາຍຢູ່ໃນພິພິທະພັນໂຕນີ້ເນາະ, ເຊິ່ງໃນນີ້ກໍມີທັງຄົນທີ່ນ້ອຍທີ່ສຸດໃນໂລກ ແລະ ຄົນທີ່ສູງທີ່ສຸດໃນໂລກເລີຍທ່ານຜູ້ຊົມ. ອັນນີ້ກໍຄື Pauline ເນາະ, ເຊິ່ງເພິ່ນມີຄວາມສູງພຽງແຕ່ 19 ອິນຊເທົ່ານັ້ນເນາະ. ແລ້ວໂຕນີ້ກໍເປັນຄົນທີ່ສູງເຖິງ 8 ຟຸດ 11 ເປັນຄົນທີ່ສູງ ແລ້ວກໍມີຊີວິດຢູ່ໃນໂລກໄດ້ດົນທີ່ສຸດ. ມັນເຫງົາຫົວໃຈ ຢາກຈະຂໍ ຂໍພຽງຄົນເຂົ້າໃຈ ຢາກຈະມີຄົນນັ້ນຄຽງຂ້າງກາຍ ແລະ ພ້ອມ ກໍເພາະວ່າມັນເຫງົາ ມັນເຫງົາຫົວໃຈ ຢາກຈະຂໍ ຂໍພຽງຄົນເຂົ້າໃຈ ຢາກຈະມີຄົນນັ້ນຄຽງຂ້າງກາຍ ແລະ ພ້ອມ ພ້ອມຈະເດີນຈັບມື ເປັນຈັ່ງໃດ ຖືວ່າໄດ້ສາລະຄວາມຮູ້ກ່ຽວກັບສະຖິຕິຂອງໂລກໄປພ້ອມໆກັນເລີຍນະທ່ານຜູ້ຊົມ. ແລະ ຊ່ວງຕໍ່ໄປນີ້ ອາລີນາພ້ອມກັບທີມງານລາວອາອັສ ຈະໄປສະຖານທີ່ທີ່ຕື່ນເຕັ້ນທີ່ສຸດ ນັ້ນກໍຄື Ripley's Believe It or Not ນັ້ນເອງ. ດຽວໄປກັນເລີຍ. ໃນນີ້ເນາະ ເພິ່ນບອກວ່າຫ້າມເປີດເກົາຫີນນີ້ເດັດຂາດເນາະ, ແຕ່ບັງເອີນວ່າອາລີນາເປັນຄົນມັກຮູ້ມັກເຫັນເນາະ, ອີ່ຫຍັງທີ່ຫ້າມນີ້ອາລີນາຈະມັກເບິ່ງທີ່ສຸດເລີຍ. ດຽວມາເບິ່ງວ່າໃນນີ້ຈະມີຫຍັງກັນ. ຈາກຈຸດສູງສຸດຂອງ Canyon Park Hills ພວກເຮົາສາມາດແນມເຫັນເຖິງຄວາມສະຫງົບສຸກຂອງຕົວເມືອງ LA.